ຫ້າຢ່າງທີ່ພວກເຮົາຄວນທຳລາຍເອົາອອກໄປຈາກຊີວິດ. ໜຶ່ງ, ຢ່າມີຂໍ້ອ້າງຂໍ້ແກ້ຕົວ, ເພາະຂໍ້ອ້າງຂໍ້ແກ້ຕົວນີ້ຈະເຮັດໃຫ້ຄົນທີ່ຢູ່ອ້ອມຂ້າງບໍ່ມັກເຮົາ, ຈະເຮັດໃຫ້ຄົນທີ່ຢູ່ອ້ອມຂ້າງນັ້ນຄຽດຊັງເຮົານັ້ນເອງ. ສອງ, ຢ່າເຫັນແກ່ຕົວ. ເວລາໃດທີ່ເຮົາເຫັນແກ່ຕົວນັ້ນ ຈະເຮັດໃຫ້ເຮົາບໍ່ກ້າວໜ້າໃນຊີວິດ, ຈະເຮັດໃຫ້ຄົນທີ່ຢູ່ອ້ອມຂ້າງເຮົາບໍ່ຮັກເຮົາເຊັ່ນດຽວກັນ. ເຮົາຄວນຄິດເພື່ອຄົນອື່ນ, ເຮັດເພື່ອຄົນອື່ນ ແລະ ຊ່ອຍເຫຼືອຄົນອື່ນ, ຍ້ອນວ່າການສະໜັບສະໜູນຄວາມສຳເລັດຂອງຄົນອື່ນເທົ່າກັບການສະໜັບສະໜູນຄວາມສຳເລັດຂອງຕົນເອງ. ສາມ, ຢ່າຜັດມື້ເລື່ອນວັນ, ເພາະຖ້າຫາກເວລາໃດທີ່ເຮົາຜັດມື້ເລື່ອນວັນ, ເວລາຜ່ານໄປຂ້າງໜ້າເລື້ອຍໆ, ສະແດງວ່າຄວາມສຳເລັດຂອງເຮົາຈະຄ່ອຍໆນ້ອຍລົງ, ເງິນໃນຖົງຂອງເຮົາຈະຄ່ອຍໆນ້ອຍລົງ, ສຸຂະພາບຂອງເຮົາຈະຄ່ອຍໆນ້ອຍລົງ, ຄວາມກ້າວໜ້າຂອງພວກເຮົາກໍຄ່ອຍໆນ້ອຍລົງເຊັ່ນດຽວກັນ. ສີ່, ຢ່າເວົ້ານິນທາຜູ້ອື່ນ, ເພາະເວລາໃດທີ່ເຮົາມີເວລາເວົ້ານິນທາຜູ້ອື່ນ, ເວົ້າຕັດສິນຜູ້ອື່ນ ແລະ ເວົ້າໃຫ້ຜູ້ອື່ນໃນທາງທີ່ເສຍຫາຍ, ສະແດງວ່າເຮົາມີເວລາໃນການພັດທະນາຕົນເອງ. ເຮົາເອົາເວລານັ້ນມາຮຽນຮູ້, ມາພັດທະນາຕົນເອງ ເພື່ອພັດທະນາຄວາມສາມາດ, ພັດທະນາສັກກະຍະພາບ ເພື່ອເພີ່ມເງິນຄຳກຳແກ້ວ, ເພີ່ມລາຍໄດ້ຂອງພວກເຮົາໃຫ້ຫຼາຍຂຶ້ນກວ່າເກົ່າຈະດີທີ່ສຸດ. ແລະ ຫ້າ, ຢ່າຢຸດຕັ້ງເປົ້າໝາຍນ້ອຍ, ຈົ່ງຕັ້ງເປົ້າໝາຍໃຫຍ່. ຖ້າຫາກເຮົາຕັ້ງເປົ້າໝາຍໃຫຍ່, ເປົ້າໝາຍໃຫຍ່ຈະຂັບເຄື່ອນເຮັດໃຫ້ເຮົາອອກຈາກຄອມຟອດໂຊນ, ເຮັດໃຫ້ເຮົາກາຍເປັນຄົນສຳເລັດໃນຊີວິດນັ້ນເອງ. ຄູເຊັງເຊື່ອໝັ້ນສະເໝີວ່າ ການລົງທຶນທີ່ຄຸ້ມຄ່າທີ່ສຸດນັ້ນກໍຄືການລົງທຶນໃສ່ການພັດທະນາຕົນເອງແບບບໍ່ຢຸດຢັ້ງ. ລາວສ້າງຝັນ, ສ້າງຄົນ, ສ້າງປະເທດ. ພວກເຮົາມີວິໄສທັດ ຢາກຈະປ່ຽນແປງ ແລະ ພັດທະນາຜູ້ຄົນໃຫ້ມີຊີວິດການເປັນຢູ່ທີ່ດີຂຶ້ນ. ພວກເຮົາມີຫຼັກສູດຝຶກອົບຮົມຫຼາກຫຼາຍ, ບໍ່ວ່າຈະເປັນອິຄິໄກ, ສ້າງແຮງຈູງໃຈ, ປຸກພະລັງໃຫ້ພະນັກງານໃນອົງກອນຕັ້ງໃຈເຮັດວຽກ, ຫຼັກສູດໂອໂມເຕນາຊິ, ການບໍລິການແບບຈິດວິນຍານຍີ່ປຸ່ນ, ເຮັດໃຫ້ລູກຄ້າຮັກ, ລູກຄ້າຫຼົງໄຫຼ, ຫຼັກສູດ Leadership Mindset, Championship Mindset, ແນວຄວາມຄິດຂອງຜູ້ນຳທີ່ມີໄຊຊະນະ ແລະ ຫຼາຍໆຫຼັກສູດ. ຄູເຊັງເຊື່ອໝັ້ນສະເໝີວ່າ ການລົງທຶນໃນການພັດທະນາອົງກອນ ເປັນການລົງທຶນທີ່ຄຸ້ມຄ່າທີ່ສຸດ. ຂໍຂອບໃຈ.